ສະບາຍດີທຸກຄົນ ມື້ນີ້ເຮົາຈະມາຣີວິວເນາະ ວິທີການເຕີມເງິນໃນແອັບ. ກ່ອນອື່ນເຮົາໄປດາວໂຫຼດແອັບ WePay ເນາະ. ຖ້າເຮົາບໍ່ມີ ເຮົາຈະໄປຕິດຕັ້ງ WePay.la ໄດ້ເນາະ. ໂຕນີ້ເນາະ ທຳອິດເນາະ ເຮົາຈະລົງໄປຕິດຕັ້ງ install ແລ້ວກໍເປີດມານຳໃຊ້ເນາະ. ແຕ່ໃນທີ່ນີ້ຂ້າພະເຈົ້າຕິດຕັ້ງແລ້ວ. ເຮົາຈະມາເລີ່ມເຂົ້າເລີຍເນາະ ເປັນ WePay. ເວລາເຮົາຕິດຕັ້ງແລ້ວຈະໂຊແອັບຂຶ້ນມາເປັນໂຕນີ້ເນາະ WePay.la Crypto.la ເນາະ. ເຂົ້າເລີຍ ເຮົາຈະມາເຕີມເງິນເນາະ. ສອນວິທີການເຕີມເງິນ. ໜ້ານີ້ເປັນໜ້າລັອກອິນເນາະ ລັອກອິນເຂົ້າ. ໜ້າທີ່ນີ້ຈະເປັນຕຳແໜ່ງເນາະ ID ຂອງຂ້າພະເຈົ້າ ແລ້ວກໍຊື່ຕຳແໜ່ງເນາະ. ໃນທີ່ນີ້ T-Point ຂອງຂ້າພະເຈົ້າຍັງແຕ່ 10,000 ເນາະ V-Point 8,200 C-Point ກັບແພັກເກັດນີ້ບໍ່ມີເນາະ. ດຽວນີ້ເຮົາເຂົ້າໄປຕື່ມເງິນເສີມບັດ ເຮົາໄປດູເບິ່ງ ເຮົາໄປເບິ່ງວ່າຈະເຕີມແນວໃດເນາະ. ເຮົາເຂົ້າໄປໂຕອັນບໍລິການສີ່ຫຼ່ຽມຢູ່ລຸ່ມນີ້ເນາະ ຈະໄປເຕີມເງິນ ເຕີມຄ່າໂທເນາະ ໄປກົດໃສ່ໂຕເຕີມມູນຄ່າໂທເນາະ. ດຽວນີ້ຈະອອກເບີທີ່ເຮົາເຄີຍເຕີມເຂົ້າມາແລ້ວເນາະ. ເຮົາຈະມາເຕີມໃສ່ເບີທີ່ເຮົາເຄີຍເຕີມ 267. ເລືອກເບີ ເບີໂທລະສັບແມ່ນ 93905267. ເຮົາຈະເຕີມ 10,000 ກົດໃສ່ 10,000 ມັນຈະໂຊເມັດເຊັຈບັອກອອກມາວ່າ ທ່ານຕ້ອງການເຕີມເງິນໃຫ້ເບີນີ້ຈຳນວນ 10,000 ແທ້ຫຼືບໍ່? ຖ້າຕ້ອງການ ຖ້າວ່າຖືກຕ້ອງແລ້ວ ກົດຕົກລົງ. ຕົກລົງໃສ່ ແລ້ວກຳລັງທຳງານໃຫ້ ລະບົບຈະທຳງານໃຫ້. ນີ້ມັນຈະອອກ complete operation success ແປວ່າເຕີມເງິນໃຫ້ເບີນັ້ນສຳເລັດແລ້ວ ສຳເລັດແລ້ວ. ເວລາເຮົາກັບຄືນມາເບິ່ງວ່າເງິນທີ່ເຮົາເຕີມ ເງິນ T-Point ຂອງເຮົານີ້ໝົດໄປຫຼືບໍ່? ໂຕນີ້ T-Point ເຫຼືອແຕ່ 0 ກີບ ເຫຼືອ 0 ເນາະ. ສະແດງວ່າເມື່ອກີ້ເຮົາເຕີມໄປແລ້ວ. ມັນຂໍ້ຄວາມຂຶ້ນມາໄດ້ແລ້ວ ຊັ້ນເດ ເຕີມໃສ່ເບີໝູ່ ນີ້ ເງິນເຮົາເຫຼືອແຕ່ 0 ເນາະ. ເອົາ ມາຮອດນີ້ ວິທີການເຕີມເງິນຂອງພວກເຮົາມາພຽງຈົບແຕ່ເທົ່ານີ້ເນາະ. ພົບກັນໃນຄລິບໜ້າ.